ຄີຍຢາກເລີ່ມລົງທຶນບໍ່ ແຕ່ວ່າຢ້ານທີ່ຈະໄປຊື້ຕອນທີ່ລາຄາມັນແພງໆ ຫຼືວ່າບໍ່ຮູ້ວ່າເຮົາຈະເລີ່ມຕົ້ນຈາກໃສເນາະ? ຖ້າເປັນແບບນັ້ນ, ຄລິບວິດີໂອນີ້ເໝາະສຳລັບເຈົ້າເລີຍ. ດຽວມື້ນີ້ດົມຊິມາແນະນຳກົນລະຍຸດງ່າຍໆ ທີ່ມືໃໝ່ກະສາມາດເຮັດໄດ້ເລີຍ, ນັ້ນກໍຄືການ DCA. ການ DCA ນັ້ນມັນຫຍໍ້ມາຈາກ Dollar Cost Averaging ຫຼືພາສາລາວເຮົາເວົ້າວ່າການຖົ່ວສະເລ່ຍຕົ້ນທຶນນັ້ນເອງ. ການ DCA ແມ່ນການລົງທຶນໃນຈຳນວນເງິນທີ່ຄົງທີ່, ຕົວຢ່າງເຊັ່ນ ເຮົາມີເງິນ 100,000 ໃນທຸກໆເດືອນໃນການລົງທຶນ ແລະເຮົາຕ້ອງໄປຫາສິນຊັບທີ່ເຮົາຈະ DCA ເນາະ. ກະສຳລັບດົມແລ້ວແນະນຳກໍຄືທອງຄຳ ຫຼືອີກຕົວເລືອກໜຶ່ງສຳລັບດົມກໍຄື Bitcoin ເນາະ Cryptocurrency. ແລ້ວເຮົາເອົາເງິນທີ່ເຮົາສະເລ່ຍໄວ້ທຸກໆເດືອນ ກໍຄື 100,000 ກີບນີ້ເນາະ ນຳໄປຊື້ສິນຊັບນັ້ນໆຢ່າງມີລະບຽບວິໄນ. ດຽວມື້ນີ້ດົມຈະມາຕົວຢ່າງໃຫ້ເບິ່ງເນາະວ່າການ DCA ສິນຊັບໃດໜຶ່ງນັ້ນມັນຊົງພະລັງຫຼາຍສ່ຳໃດເນາະ. ກໍຄືສິນຊັບທີ່ດົມເອົາມາຕົວຢ່າງກໍຄື Bitcoin ເນາະ. ປັດຈຸບັນນີ້ເຮົາຢູ່ໃນ DCA Bitcoin ເວັບຕົວນີ້ເນາະ. ເຮົາມາເບິ່ງນຳກັນວ່າ ຖ້າທຸກໆເດືອນເຮົາຈະໃຊ້ເງິນເນາະ 100 ຫຼຽນໃນການ DCA ເນາະ, ແລ້ວອັນນີ້ກໍຈະເປັນ ມັນຊິໃຫ້ເຮົາເລືອກເນາະ ເຮົາຈະ DCA ເປັນເດືອນບໍ່ ເປັນອາທິດບໍ່ ຊິເຮົາບອກວ່າ ເຮົາ DCA ເປັນເດືອນເນາະ ເດືອນໜຶ່ງຕໍ່ 100 ຫຼຽນ. ໄລຍະເວລາເນາະ ສົມມຸດວ່າຖ້າເຮົາຢາກ DCA ປະມານ 2 ປີເນາະ, DCA 2 ປີປຶບ ມັນກໍຈະບອກສະຖິຕິໃຫ້ເຮົາເລີຍເນາະ ກໍຄືຈຳນວນເງິນທີ່ເຮົາເກັບໄດ້, ອັນນີ້ກໍຄື investment amount ກໍຄືຈຳນວນເງິນທີ່ເຮົາເກັບໄດ້. ຢ່າງເຊັ່ນວ່າ ຖ້າເຮົາເກັບຈຳນວນເງິນນີ້ໂດຍທີ່ບໍ່ໄປເຮັດຫຍັງເນາະ, ເອົາໄປຝາກທະນາຄານຊື່ໆ, ເງິນ 2,500 ຫຼຽນນີ້ກໍຈະເປັນເງິນຂອງເຮົາທີ່ເກັບໄວ້ຢູ່ທະນາຄານຊື່ໆເນາະ. ແຕ່ຖ້າເຮົາໄປລົງທຶນແບບ DCA ເນາະ ທຸກເດືອນແບບມີວິໄນຕະຫຼອດເນາະ ໂດຍການ DCA Bitcoin ເນາະ, ເງິນຂອງເຮົາຈາກຕົ້ນທຶນຢູ່ທີ່ 2,500 ຫຼຽນເນາະ ກະຊິມາຢູ່ທີ່ 5,360 ຫຼຽນ ກະປະມານນີ້ເນາະ. ນັ້ນກະສະແດງວ່າເຮົາໄດ້ກຳໄລຢູ່ປະມານ 114%. ອັນນີ້ກໍຄືຕົວຢ່າງຄ່າວໆເນາະ. ແລ້ວຖ້າເຮົາ DCA 4 ປີເດ 4 ປີແມ່ນການ halving ຂອງ Bitcoin ທຸກໆ 4 ປີເນາະ Bitcoin ຈະ halving ກໍຄື cycle ຂອງມັນເລີຍເນາະ. ເງິນທັງໝົດຂອງເຮົາທີ່ເຮົາເກັບໄວ້ທຸກໆເດືອນ ເດືອນລະ 100 100 ເນາະ ຈາກເຮົາມີທັງໝົດກໍຄື 4,900 ຫຼຽນ ຖ້າເຮົາບໍ່ໄດ້ເຮັດຫຍັງເລີຍ ເກັບເງິນທຸກໆເດືອນ ທຸກໆເດືອນ ເປັນໄລຍະເວລາ 4 ປີ ເດືອນລະ 100 ຫຼຽນເນາະ ເຮົາຊິມີເງິນທັງໝົດ 4,900 ຫຼຽນ. ແຕ່ວ່າຖ້າເຮົາເອົາເງິນໂຕນັ້ນໄປ DCA Bitcoin ທຸກເດືອນ ທຸກເດືອນ ມີວິໄນສະໝ່ຳສະເໝີເນາະ ເງິນຂອງເຮົາຈາກ 4,000 ມັນຈະຂຶ້ນມາຢູ່ 14,000 ເນາະ ກໍຄືທຽບເປີເຊັນ ກໍຄືອັດຕາເຕີບໂຕຂອງມັນຢູ່ທີ່ 185% ເລີຍ. ອັນນີ້ກໍຈະເປັນສະຖິຕິຍ້ອນຫຼັງທີ່ໃຫ້ທຸກຄົນເບິ່ງວ່າການ DCA ມັນມີພະລັງຫຼາຍສ່ຳໃດເນາະ ແລະກະມັນເປັນວິທີທີ່ງ່າຍໆ ມືໃໝ່ສາມາດເຮັດໄດ້ເລີຍເນາະ. ຈຸດເດັ່ນຂອງການ DCA ທີ່ມືໃໝ່ຄວນຮູ້ເນາະ ໜຶ່ງ ເຮົາບໍ່ຈຳເປັນທີ່ຕ້ອງໄປຈັບຈັງຫວະຂອງຕະຫຼາດຕະຫຼອດເນາະ ແລະກະເຮົາສາມາດເລີ່ມຕົ້ນຈາກທຶນນ້ອຍໆຂຶ້ນມາໄດ້ເນາະ ກະເໝາະສົມສຳລັບຄົນທີ່ເກັບໄລຍະຍາວ ແລະກະມີເປົ້າໝາຍທີ່ຈະລົງທຶນໄລຍະຍາວເນາະ ແລະກະເປັນການຊ່ວຍສ້າງວິໄນຂອງເຮົາ ເວລາທີ່ເຮົາ DCA ເຮົາຕ້ອງມີວິໄນໃນການ DCA ຕະຫຼອດເນາະ. ແຕ່ຈັ່ງໃດກໍຕາມເນາະ ການ DCA ນັ້ນມັນເປັນກົນລະຍຸດທີ່ດີ ແລະກະງ່າຍທີ່ສຸດສຳລັບມືໃໝ່, ແຕ່ຢ່າລືມວ່າສິນຊັບທີ່ເຮົາເລືອກ DCA ນັ້ນມີຜົນກັບພອດຂອງເຮົາເນາະ. ຖ້າເຮົາໄປເລືອກສິນຊັບທີ່ມັນບໍ່ເຕີບໂຕ, ມັນບໍ່ມີພື້ນຖານ, ເຖິງເຮົາຈະ DCA ໄປຫຼາຍສ່ຳໃດ, ແຕ່ຖ້າລາຄາມັນລົງຕະຫຼອດເນາະ, ການ DCA ກະຊ່ວຍຫຍັງບໍ່ໄດ້ຄືກັນ. ສະຫຼຸບເລີຍກໍຄື ຖ້າເຈົ້າເປັນມືໃໝ່ ຫຼື ຍັງບໍ່ມີຄວາມຮູ້ເລີຍ, ດົມແນະນຳວ່າການ DCA ເປັນສິ່ງທີ່ມືໃໝ່ຄວນຮູ້ ແລະກະຄວນໄປສຶກສາດີໆ ໃນການເລືອກສິນຊັບທີ່ຈະ DCA ເນາະ. ຖ້າມັກຄອນເທັນແນວນີ້ ກໍຝາກກົດໄລກ໌, ກົດແຊ ແລະກະກົດ Subscribe ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.